ປາດ ທິໂທ ທິທ້າຍພວກເຈົ້າທຸກຄົນ. ຖະໜົນປະເທດໄທລ່າສຸດປີ 2026 ສົດໆ ໝາດໆ ສົດໆ ໃໝ່ໆ ເລີຍ. ສວຍງາມ ຍິ່ງໃຫຍ່ ອະລັງການງານສ້າງທຸກຄົນ. ຖະໜົນຫຼາຍໆ ສາຍທີ່ກຳລັງກໍ່ສ້າງ ແລ້ວກະສ້າງເສັດແລ້ວ ແຕ່ຍັງບໍ່ທັນເປີດໃຫ້ໃຊ້ບໍລິການ ໃຫ້ສັນຈອນທຸກຄົນ. ນີ້ເລີຍ ຄລິບລ່າສຸດ ພີ່ນ້ອງເອີຍ, ບ່າວພິມຢາກຈະໄດ້ເດ້ ເອົາມາໄວ້ບ້ານຂອງບ່າວພິມ ຈັກເສັ້ນຈັກສາຍພີ່ນ້ອງ. ຊ່ວງນີ້ກໍລະດູຝົນເດ້ ຖະໜົນບ້ານບ່າວພິມກໍເຕັມແຕ່ຫຼຸມແຕ່ບໍ່ນະທຸກຄົນ. ອັນນີ້ໄດ້ເຫັນເສັ້ນທາງຂອງປະເທດໄທແລ້ວ ມັນຄືແບບ ໂອ້ມາຍກອດ ທຸກຄົນ, ໃຫຍ່ແຮງ ແລ້ວກໍສວຍງາມແຮງທຸກຄົນ. ໂອ້ຍ ພີ່ນ້ອງເຫັນແລ້ວກໍຂົນລຸກ. ເບິ່ງເລີຍວ່ານີ້ຄືເສັ້ນໃໝ່ສາຍໃໝ່ແທ້ໆ ພີ່ນ້ອງ. ຢູ່ທີ່ປະເທດໄທຍັງບໍ່ທັນໄດ້ໃຫ້ເປີດໃຊ້ບໍລິການເລີຍ. ເຊິ່ງວ່າກໍ່ສ້າງກໍຍັງບໍ່ເສັດ ເປັນເສັ້ນທາງຄອນກຣີດ ຄອນກຣີດທັງນັ້ນພີ່ນ້ອງ ຄອນກຣີດທັງນັ້ນ. ນີ້ແຫຼະ ສ່ວນຫຼາຍຄົນລາວທີ່ວ່າໄດ້ເຫັນຖະໜົນຕ່າງປະເທດ ຫຼື ຖະໜົນຂອງປະເທດໄທ ເຂົາຈຶ່ງຊອບທຳຄລິບ ແລ້ວກະມັນເຮັດໃຫ້ຕື່ນເຕັ້ນນະທຸກຄົນ ເພາະວ່າມັນບໍ່ເຄີຍມີ ຢູ່ບ້ານຂອງບ່າວພິມກໍບໍ່ມີນະທຸກຄົນ. ແຕ່ວ່າໄດ້ເຫັນກໍງາມໆ ກັນນີ້ເລີຍ ປະເທດໄທເທົ່ານັ້ນທີ່ວ່າໄດ້ເຫັນນະທຸກຄົນ. ໂອ້ມາຍກອດ ທຸກຄົນ ຍິ່ງໃຫຍ່ອະລັງການງານສ້າງນະ. ຖ້າວ່າຈະຖາມວ່າມັນຢູ່ຈັງຫວັດໃດ ບ່າວພິມກໍບໍ່ຮູ້ເຖິງຂະໜາດນັ້ນດອກທຸກຄົນ, ແຕ່ມີແຕ່ເອົາຄລິບງາມໆ ສວຍໆ ພາບມຸມສູງ ເຫັນລາຍລະອຽດຂອງເສັ້ນທາງນີ້ແຫຼະ ມາໃຫ້ທຸກຄົນໄດ້ເບິ່ງ. ເຊື່ອວ່າຄົນໄທຫຼາຍຄົນກໍຄຸ້ນໜ້າຄຸ້ນຕາຢູ່ແລ້ວກັບເສັ້ນທາງ. ອຸ້ຍ ພີ່ນ້ອງ ຟ້າກໍຮ້ອງ ຂໍໂທດຂໍອະໄພ. ຕອນນີ້ກໍພາຍຸຝົນເຂົ້າ ຢູ່ບ້ານຂອງບ່າວພິມກໍເລີ່ມຊາເລີ່ມເບົາລົງແລ້ວທຸກຄົນນະ, ໄດ້ຍິນສຽງຟ້າຮ້ອງມາເປັນບາງຄັ້ງ. ທຸກຄົນ ນີ້ເລີຍ ທຸກຄົນ ນີ້ເລີຍກໍຄື ໂອ້ຍ ເຄນມາຄືມາກຳລັງຍົກແທ່ງຄອນກຣີດຂຶ້ນທຸກຄົນ. ຍິ່ງໃຫຍ່ມາກ. ນີ້ບໍ່ແມ່ນເສັ້ນທາງຂອງລົດໄຟຟ້າແມ່ນຫຍັງນະທຸກຄົນ, ກໍຄືເປັນເສັ້ນທາງຂອງລົດຍົນປົກກະຕິ. ແຕ່ວ່າເມືອງໄທມີການພັດທະນາແບບບໍ່ຢຸດເລີຍທຸກຄົນ, ທັງໆທີ່ຫຼາຍຄົນກໍຄົງຈະຮູ້ແລ້ວວ່າເສດຖະກິດໂລກຊ່ວງນີ້ມັນກະ ໂອ້ໂຫ ໜັກໜາຫຼາຍ, ແຕ່ປະເທດໄທກໍເລື່ອງພັດທະນາບ້ານເມືອງກໍຖືວ່າໄປໜ້າເລື້ອຍໆນະ, ບໍ່ເຄີຍຢຸດນິ່ງ. ເດີນໜ້າໄປເລື້ອຍໆ ທຸກຄົນເຫັນບໍ່? ໂອ້ໂຫ ສວຍມາກທຸກຄົນ, ສວຍຈິງໆ ເໝືອນກັບເສັ້ນທາງຢູ່ຕ່າງປະເທດເລີຍເນາະທຸກຄົນເນາະ. ຈຸດນີ້ນີ້ນະ ເໝືອນກັບຢູ່ເມກາ ຢູ່ລາສເວກັສ ງາມແຮງພີ່ນ້ອງ. ແຕ່ວ່ານີ້ຄືເສັ້ນທາງຂອງປະເທດໄທ ຜ່ານໄປຕາມທົ່ງໄຮ່ທົ່ງນານະທຸກຄົນ. ເມື່ອກີ້ນີ້ ສັງເກດເຫັນຄົນງານກຳລັງທຳງານກັນແບບງົກໆເລີຍທຸກຄົນ. ເຫັນບໍ່? ເໝືອນກັບເປັນການເກັບສີ ທາສີລາຍລະອຽດ, ໜ້າຈະເປັນຂັ້ນຕອນສຸດທ້າຍແລ້ວແຫຼະ, ກຽມຈະເປີດໃຫ້ວິ່ງນະທຸກຄົນ. ຍັງບໍ່ຈົບເທົ່ານັ້ນນະ, ເມື່ອກີ້ກໍເຫັນສ້າງເກືອບເສັດໄປແລ້ວ, ທາສີໄປສອງເສັ້ນ, ກໍເຫັນທາງຂ້າງກໍຍັງເສີມຂຶ້ນມາອີກຕື່ມເສັ້ນໜຶ່ງ. ໂອ້ໂຫ ບໍ່ຮູ້ວ່າລົດຍົນຂອງຄົນໄທ ຫຼືວ່າລົດຍົນທີ່ວ່າມີການໃຊ້ງານຕົວຈິງຢູ່ປະເທດໄທ ປັດຈຸບັນນີ້ມີກີ່ລ້ານຄົນທຸກຄົນ. ເພາະວ່າບ່າວພິມຈຶ່ງຢາກຖາມ ກໍເພາະວ່າແບບຄົນໄທ ປະເທດໄທສ້າງເສັ້ນທາງໃໝ່ເລື້ອຍໆຫັ້ນນະ, ແລ້ວກໍບໍ່ແມ່ນເສັ້ນທາງນ້ອຍໆອີກ, ເປັນຂະໜາດເລນສອງຈະລາຈອນ ຖະໜົນຍົກລະດັບນະ. ນີ້ ຜ່ານແມ່ນົງແມ່ນ້ຳທຸກຄົນ. ໂອ້ຍ ເນາະໆໆ ພີ່ນ້ອງ. ເວົ້າຄວາມຈິງກັບບ່າວພິມກໍບໍ່ເຄີຍໄປເຫັນຖະໜົນສວຍໆແບບນີ້ມາກ່ອນເລີຍທຸກຄົນ, ຢູ່ທີ່ປະເທດໄທບໍ່ເຄີຍໄປນະ. ນີ້ກໍຈະເປັນຄັ້ງ ຫຼາຍໆຄັ້ງແຫຼະທີ່ເຄີຍໄດ້ທຳ, ແຕ່ວ່າມັນກໍບໍ່ເຄີຍໝົດກັບເສັ້ນທາງໃໝ່ໆທີ່ວ່າເກີດຂຶ້ນແບບບໍ່ເຄີຍຢຸດນະທຸກຄົນ, ເຫັນບໍ່? ໂອ້ ພີ່ນ້ອງ ງາມແຮງຈຸດນີ້ ເຫັນບໍ່? ຢູ່ດ້ານລ່າງທຸກຄົນ ເປັນຖະໜົນຊ້ອນກັນແບບນັ້ນນະ. ບໍ່ຮູ້ວ່າເຂົາທຳໃຫຍ່ຂະໜາດນັ້ນ ເອົາມາຈອດອະໄລບ້າງທຸກຄົນ. ມາທີ່ຊານເມືອງທຸກຄົນ. ໂອ້ຍ ຊານເມືອງພີ່ນ້ອງ ສວຍມາກ. ແຕ່ບໍ່ຄ່ອຍມີລົດນະທຸກຄົນ, ຈຸດນີ້ໜ້າຈະແມ່ນເຂົາເປີດບໍລິການແລ້ວ. ນີ້ຫຼາຍຄົນລໍຄອຍທຸກຄົນ, ຈຸດພັກລົດທີ່ໃຫຍ່ທີ່ສຸດໃນປະເທດໄທພີ່ນ້ອງ. ນີ້ຄືຈຸດພັກລົດທີ່ໃຫຍ່ທີ່ສຸດໃນປະເທດໄທ. ໃກ້ຈະສຳເລັດແລ້ວ, ບ່າວພິມເຄີຍທຳຄລິບມາໜຶ່ງຄັ້ງແລ້ວທຸກຄົນ, ໜ້າຈະແມ່ນຊ່ວງຕົ້ນປີ ຫຼືວ່າຊ່ວງທ້າຍປີຜ່ານມານີ້ແຫຼະ. ຈຸດນີ້ນະທຸກຄົນ ຖືວ່າຕອນນີ້ກໍກໍ່ສ້າງໄດ້ເລັວມາກທຸກຄົນ, ເຫັນບໍ່? ດ້ານຂ້າງກໍຈະເປັນການ ທຳລານຈອດລົດຂະໜາດໃຫຍ່ທີ່ສຸດໃນປະເທດໄທ ແລ້ວກະມີເໝືອນກັບວ່າມີຄົບເລີຍນະ ສິ່ງອຳນວຍຄວາມສະດວກທຸກຄົນ ຫ້າງສັບພະສິນຄ້າ ປ້ຳນ້ຳມັນບໍ ຫຍັງຫັ້ນນະ. ໂອ້ໂຫ ພີ່ນ້ອງ ຍັງບໍ່ທັນໄດ້ເປີດເລີຍ ຈຸດນີ້ກໍຍັງບໍ່ສ້າງບໍ່ທັນແລ້ວນະທຸກຄົນ. ຜູ້ໃດເຄີຍເຫັນໄດ້ແລ້ວທຸກຄົນ ຫຼືວ່າມີຄົນງານ ຄົນທີ່ວ່າເຄີຍທຳງານຢູ່ສະຖານທີ່ນີ້ ເສັ້ນທາງນີ້ ກໍບອກມາພິມກັນໄດ້ທຸກຄົນວ່າ ການກໍ່ສ້າງຈຸດນີ້ຢູ່ທີ່ຈັງຫວັດອະໄລທຸກຄົນ. ເຊິ່ງວ່າມັນຫຼາຍແຮງນະ ເພາະວ່າຄລິບກໍແບບ ໂຫ ຫຼາກຫຼາຍມຸມ ຫຼາກຫຼາຍສະຖານທີ່ມາລວມໃຫ້ດູທຸກຄົນ. ນີ້ ໂອ້ໂຫ ໃຫຍ່ແຮງ ບໍ່ຮູ້ຈະປຽບທຽບຄຳໃດແລ້ວທຸກຄົນນະ. ຫຼາຍຄົນກໍວ່າບ່າວພິມນີ້ທຳຄລິບອວຍ ອວຍ ອວຍປະເທດໄທ ກໍຍອມຮັບວ່າອວຍເລີຍນະທຸກຄົນ ກໍເຮົາກໍອວຍຕາມຄວາມເປັນຈິງນະ ກັບສິ່ງທີ່ເຮົາເຫັນ ກໍເຮົາກໍມີຫຼັກຖານເປັນຄລິບມາໃຫ້ດູວ່າການພັດທະນານີ້ຢູ່ທີ່ປະເທດໄທບໍ່ເຄີຍຢຸດແທ້ໆ ແລ້ວກະຍັງຄົງພັດທະນາໄປເລື້ອຍໆຫັ້ນນະ ຍິ່ງໃຫຍ່ສະເໝີນະທຸກຄົນ. ສວຍມາກທຸກຄົນ ວ້າວ ຂ້າມແມ່ນ້ຳທຸກຄົນ ໜ້າຈະແມ່ນແມ່ນ້ຳເຈົ້າພະຍາບໍເມື່ອກີ້ ຄຸ້ນໆນະ. ນີ້ ເຫັນບໍ່ ກຳລັງລົງເສົາລົງຕໍໝໍ້ ຈັກຈຸດກີ່ຈຸດກໍບໍ່ຮູ້ທຸກຄົນ ຫຼາຍແຮງນະ. ຖະໜົນຫົນທາງນີ້ໃຫຍ່ເກືອບສ່ຳຕົວເມືອງແລ້ວທຸກຄົນ ຂະໜາດວ່າຢູ່ ບໍ່ແມ່ນຢູ່ໃນກຸງເທບນະທຸກຄົນ ຈຸດນີ້ໜ້າຈະແມ່ນຢູ່ຕ່າງຈັງຫວັດ ຕ່າງຈັງຫວັດ ເຫັນບໍ່ ສອງຂ້າງກໍຖືວ່າສ້າງໃໝ່ອີກຕື່ມ ຂຶ້ນມາເລື້ອຍໆ ດ້ານບົນກໍເສັດໄປແລ້ວ ກໍຍັງຄົງພັດທະນາໄປເລື້ອຍໆທຸກຄົນ. ໂອ້ຍ ຢາກຈະໄປໃຊ້ບໍລິການສັກຄັ້ງ ບໍ່ໄດ້ໄປ ບໍ່ມີໂອກາດໄດ້ໄປ ກໍໄດ້ເຫັນແຕ່ຄລິບນີ້ແຫຼະນະທຸກຄົນ. ສວຍມາກ ດຽວຖ້າວ່າສ້າງເສັດວັນໃດເດືອນໃດ ດຽວບ່າວພິມຈະທຳຄລິບໃຫ້ດູນະທຸກຄົນ ຈຸດ ຫຼາຍໆຈຸດທີ່ເອົາມາໃຫ້ດູນີ້ແຫຼະ ວ່າພໍເສັດແລ້ວ ມັນຈະສວຍງາມສ່ຳໃດ ຂະໜາດໃດນະທຸກຄົນ. ສິ່ງທີ່ຫຼາຍຄົນໄດ້ເຫັນຢູ່ໃນຄລິບຂອງຄົນພິມທຸກຄົນ ເຫັນບໍ່ ໃຫຍ່ມາກທຸກຄົນ. ຄັນຖ້າວ່າເປັນການຖ່າຍດ້ານລ່າງ ຫຼືຂັບລົດແລ້ວຖ່າຍ ກໍອາດຈະເປັນມຸມໜຶ່ງທີ່ເຮົາອາດຈະຄຸ້ນຕາ ແຕ່ວ່າຈະບໍ່ເຫັນລາຍລະອຽດຂອງຖະໜົນຂະໜາດນີ້ນະທຸກຄົນ. ອັນນີ້ບ່າວພິມຕ້ອງຂໍບອກໄວ້ກ່ອນ ເພາະວ່າຫຼາຍໆຈຸດທີ່ວ່າໄດ້ເຫັນນີ້ເປັນພາບມຸມສູງ ເຮົາຈະເຫັນເຖິງເສັ້ນສາຍ ຄວາມງົດງາມ ວິວທິວທັດຢູ່ທາງຂ້າງຂອງເສັ້ນທາງຫຼາຍໆສາຍທີ່ວ່າທຸກຄົນກຳລັງນັ່ງດູຢູ່ຕອນນີ້ນະທຸກຄົນ ເຫັນບໍ່? ຕົງກາງກໍຂຸດເສົາ ຂຸດຂຸມຕໍໝໍ້ແລ້ວທຸກຄົນ ຂຸດຂຸມເສົາແລ້ວນະ. ນີ້ ຍັງໄງກໍແລ້ວແຕ່ທຸກຄົນ ບ່າວພິມກໍຍັງຢາກໄດ້ຢູ່ນະ ເສັ້ນທາງຂອງປະເທດໄທ ເອົາມາໄວ້ທີ່ບ້ານຂອງບ່າວພິມສັກເສັ້ນສັກສາຍ ເດີນທາງກໍຄົງຈະສະດວກ. ຊ່ວງນີ້ກໍລະດູຝົນແດ່ ຂີ່ລົດເຂົ້າບ້ານກໍເຕັມໄປດ້ວຍໂຄນນະ ໂຄນດິນແດງ ດິນດາກ ລ້າງລົດກໍລ້າງບໍ່ໄດ້ແຫຼະ. ຊ່ວງນີ້ຢູ່ບ້ານຂອງບ່າວພິມ ເວົ້າຄວາມຈິງເລີຍທຸກຄົນ ເພາະວ່າມັນ ທາງເຂົ້າບ້ານຍັງເປັນດິນແດງຢູ່ຫັ້ນນະ ຍັງເປັນທາງເໝືອນກັບສະໄໝກ່ອນ ຕະຫຼົກມາກນະທຸກຄົນ. ນີ້ດູມຸມເມື່ອກີ້ ບ່າວພິມຄິດວ່າເປັນແຜງໂຊລາເຊວນະທຸກຄົນ ດູມຸມດ້ານບົນ ແຕ່ວ່ານີ້ຄືເສັ້ນທາງຂອງປະເທດໄທນັ້ນເອງທຸກຄົນ. ໂອ້ ພັດທະນາຈິງໆນະ ບ້ານເພິ່ນເມືອງເພິ່ນ. ຂໍຂອບຄຸນຫຼາຍໆທຸກຄົນ. ມື້ນີ້ກໍຝົນຕົກ ຝົນຕົກ ບ້ານບ່າວພິມຕົກແຮງເລີຍ. ແຕ່ວ່າຫຼາຍຄົນກໍບໍ່ຮູ້ວ່າກຳລັງເດີນທາງກັນແລ້ວເຈີຝົນຕົກຕອນນີ້ຢູ່ຫຼືບໍ່ ກໍໃຫ້ລະມັດລະວັງກັນແດ່ນະທຸກຄົນ. ແຕ່ກໍບໍ່ຕ້ອງເປັນຫ່ວງ ຖະໜົນຂອງປະເທດໄທມາດຕະຖານຢູ່ແລ້ວ ຂັບລົດກໍບໍ່ໄດ້ອັນຕະລາຍ ບໍ່ມີຫຼຸມບໍ່ມີບໍ່ນະທຸກຄົນ. ຂອບຄຸນຫຼາຍໆຄົນ ເຈີກັນຄລິບຕໍ່ໄປເດີ.